ເຄເນາະ ເອົາ ມາມື້ນີ້ເນາະ ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງທິດຊຽງ Channel ເນາະ. ມາມື້ນີ້ຊິມາຖາມນ້ອງຊາຍເນາະ ແລ້ວກໍເພື່ອນຮ່ວມງານນຳກັນນີ້ແຫຼະ ຄວາມຮູ້ສຶກເພິ່ນເນາະ ວ່າຮູ້ສຶກຈັ່ງໃດມື້ນີ້. ຫຼາຍໆຄົນເນາະ ກໍເຊື່ອວ່າຫຼາຍໆຄົນອາດຈະຮູ້ເນາະ ເຫດການ ຄືດັ່ງເຮົາເຫັນໃນເຟສບຸກບໍ ໃນໂຊຊຽວຕ່າງໆເນາະ ບໍ່ວ່າຈະເປັນຕິກຕັອກອີ່ຫຍັງກໍດີ ເຫດການແຜ່ນດິນໄຫວເນາະ ຢູ່ພະມ້າ ແຕ່ວ່າມັນກະທົບກະເທືອນຮອດໄທເນາະ ເຂດກຸງເທບປະລິມົນທົນນີ້ກໍຊິຮູ້ດີເນາະ. ດຽວຊິມາຖາມຄວາມຮູ້ສຶກນ້ອງຊາຍວ່າຮູ້ສຶກຈັ່ງໃດ ນະຕອນນັ້ນນະ ເຫດການແຜ່ນດິນໄຫວຕອນນັ້ນນະ ຄວາມຮູ້ສຶກຕອນນັ້ນນະ ຮູ້ສຶກແນວໃດ? ແບບ ແລະຕອນນັ້ນນະ ນ້ອງຊາຍເຮັດຫຍັງຢູ່ຕອນນັ້ນນະ? ຕອນນັ້ນກໍນັ່ງລໍເສີບອາຫານ ເນາະ ແຕ່ວ່າເງີຍເບິ່ງເພດານມັນວິນຫົວ ບໍ່ ແບບເມົາຄ້າງ. ຄິດວ່າຕົວເອງນີ້ບໍ່ປົກກະຕິບໍ່ ຫຼືວ່າວິນຫົວບໍ່ ຫຼືວ່າແນວໃດ? ແບບຄິດວ່າຕົວເອງນອນໜ້ອຍບໍ່ ແລ້ວກໍຢາກຫຼັບໄປເລີຍ ກໍບໍ່ຮູ້ໂຕຫຍັງວ່າມັນເປັນແຜ່ນດິນໄຫວ ເຫັນແຕ່ເຂົາແຕກອອກ ກໍແລ່ນນຳເຂົາ. ອໍ ແລ້ວວ່າຕອນນັ້ນແບບວ່າເປັນແນວໃດ ແລ້ວຄວາມຮູ້ສຶກແບບວ່າ ເຂົ້າໃຈເນາະວ່າເຮົາບໍ່ເຄີຍເຈີເຫດການນີ້ມາກ່ອນເນາະ ແຕ່ວ່າຄິດວ່າຕົວເອງນີ້ເປັນຄົນດຽວບໍ່ ຫຼືວ່າຄົນອື່ນກໍເປັນຄືກັນ? ຄົນອື່ນກໍໜ້າຈະເປັນຄືກັນ ເພາະວ່າຕ່າງຄົນກໍເວົ້າສຽງດຽວກັນ. ແລະເຫດການນີ້ມັນເກີດຂຶ້ນນີ້ ມັນດົນບໍ່ ແຜ່ນດິນໄຫວນີ້? ກໍບໍ່ດົນ ປະມານ 5 ນາທີ. ບໍ່ ແຕ່ວ່າທາງຮ້ານເຮົາກໍບໍ່ໄດ້ຮັບຄວາມເສຍຫາຍຫຍັງຕິ? ບໍ່. ແລະຫຼັງຈາກເຫດການນີ້ມັນເກີດຂຶ້ນແລ້ວເນາະ ຄວາມຮູ້ສຶກນ້ອງຊາຍນີ້ຮູ້ສຶກແນວໃດ? ກໍຢາກກັບບ້ານ. ຢາກກັບບ້ານ. ໂອ້ ເຂົ້າໃຈເນາະ ເຂົ້າໃຈ ອັນນີ້ເຂົ້າໃຈ ຢາກກັບບ້ານ ແຕ່ກໍກັບບໍ່ໄດ້ເນາະ. ແມ່ນ ແຕ່ວ່າຮູ້ສຶກວ່າ ແຕ່ວ່າແຕ່ເກີດມານີ້ເຄີຍມີເຫດການນີ້ບໍ່ໃນຊີວິດ? ບໍ່ເຄີຍ ຄັ້ງແລກເລີຍ. ຢ້ານບໍ່? ຢ້ານ ຍັງສັ່ນຢູ່ຕອນນີ້. ອໍ ຕອນນີ້ກໍນ້ອງຊາຍເພິ່ນກໍຍັງແບບວ່າ ບໍ່ກ້າເຂົ້າຕຶກເລີຍ ຂວັນເສຍຢູ່ເນາະ ເວົ້າແລ້ວກໍຍັງ ບໍ່ກ້າ ຍັງ ຄິດຢູ່ກັບເຫດການນັ້ນຢູ່ ເພາະວ່າມັນ ຄືວ່າຫັ້ນແຫຼະເນາະ ຫຼາຍໆຄົນເຂົ້າໃຈເນາະ ເຮົາບໍ່ເຄີຍພົບເຄີຍພໍ້ເຫດການນີ້ໃນຊີວິດ ມັນກໍຊິຕື່ນຕົກໃຈ ບໍ່ວ່າໃຜ ແລ້ວກໍຕົວຂ້ອຍເອງ ຂ້ອຍກໍຍັງຄິດ ຍັງງົງໆວ່າ ເຮີ້ຍ ເກີດອີ່ຫຍັງຂຶ້ນ ຄິດວ່າຕົວເອງບໍ່ປົກກະຕິຄືກັນກັບນ້ອງຊາຍເພິ່ນວ່າຫັ້ນແຫຼະເນາະ ເພາະມັນຢູ່ຊື່ໆ ມັນກໍວິງໆເນາະ ແບບຄືຕັ້ງຊົງນະ ຄືຄົນເປັນຕັ້ງຊົງວ່າຫຍັງຊະ ແບບມັນຊິຢາກລົງບາດດຽວຫັ້ນນະ. ລັກສະນະວ່າມັນມາບາດດຽວນະ ກໍເຂົ້າໃຈເນາະ ເບິ່ງແນມເບິ່ງຕຶກບໍ່ ຫຼືວ່າຕຶກຂ້າງໆ ຕົ້ນໄມ້ອີ່ຫຍັງກໍດີ ມັນຕີງນະ ຕີງເບິດ. ກໍຄືຂ່າວທີ່ຫຼາຍໆຄົນເຫັນຫັ້ນແຫຼະ ຕຶກຢູ່ຈະຕຸຈັກແມ່ນບໍ່ ມັນຖະຫຼົ່ມເນາະ ກໍຖືວ່າຄວາມແຮງກໍຖືວ່າບໍ່ທຳມະດາເນາະ ມັນຈັ່ງສາມາດເຮັດໃຫ້ຕຶກຂະໜາດສູງສ່ຳນັ້ນຖະຫຼົ່ມລົງມາໄດ້ ກໍຖືວ່າແນ່ນອນຫຼາຍເນາະ ແຮງຫຼາຍ. ຈະເປັນຈັ່ງໃດກໍຂໍເປັນກຳລັງໃຈໃຫ້ທຸກຜູ້ທຸກຄົນເນາະ ທີ່ວ່າພົບເຈີກັບບັນຫານີ້ ຂໍໃຫ້ທຸກຄົນປອດໄພ ທີ່ວ່າຢູ່ໃນຕຶກນັ້ນກໍຂໍໃຫ້ປອດໄພ ແລ້ວກໍເບິດທຸກຜູ້ທຸກຄົນຫັ້ນແຫຼະ ລວມທັງຕົວຂ້ອຍເອງ ແລ້ວກໍທຸກຜູ້ທຸກຄົນທີ່ວ່າຢູ່ໃນໂລກນີ້ວ່າຊັ້ນຊະ ເອົ້າ ເພາະວ່າມັນໄດ້ຂ່າວວ່າມັນກະທົບຮອດປະເທດລາວນີ້ ຮອດປະເທດລາວ ແຖວຂອບເຂດວຽງຈັນນີ້ກໍມີເນາະ ແຕ່ວ່າກໍເປັນສ່ວນໜ້ອຍ ບໍ່ເຖິງຂັ້ນວ່າແຮງເນາະ ບໍ່ຄືຢູ່ປະເທດເພື່ອນບ້ານເພິ່ນເນາະ ຢູ່ພະມ້ານີ້ແມ່ນ ອັນນີ້ຖືວ່າຄ່ອນຂ້າງໜັກເນາະ ຕາມລາຍງານຕາມກົມອຸຕຸເພິ່ນແຈ້ງວ່າຊັ້ນຊະ. ແຕ່ວ່າໃນໄທນີ້ກໍຂອບເຂດປະລິມົນທົນ ກຸງເທບເຮົານີ້ຢາກວ່າຫຼາຍແຫຼະເນາະ ຕາມຂ່າວເພິ່ນວ່າແຫຼະ. ເປັນແນວໃດກໍຝາກຕິດຕາມຕອນຕໍ່ໄປເນາະ ວ່າມັນຊິເປັນແນວໃດ. ແຕ່ວ່າຖືວ່າເຫດການນີ້ກໍຖືວ່າເປັນເຫດການໜຶ່ງທີ່ເກີດຂຶ້ນໃນຊີວິດເນາະ ບໍ່ເຄີຍພົບເຄີຍພໍ້ ຖືວ່າເປັນຄັ້ງແລກໃນຊີວິດເລີຍກໍວ່າໄດ້ເນາະ. ເປັນແນວໃດກໍຂໍໃຫ້ຝາກຕິດຕາມຄລິບຢູທູບຕໍ່ໄປເນາະ. ຂໍຂອບໃຈ.